ລ້ຽງງົວບໍ່? ບ້ານເລີໂຕ? ບ້ານພະລອງ. ໂລເທົ່າໃດເຂົາຂາຍກັນ? ໂລລະພັນ. ໂລລະ 1000 ກີບເດີ. ເຈົ້າຖິ່ນເຈົ້າຖານ ນາງນ້ອຍທໍລະນີ ກິນເຂົ້ານຳລູກນຳຫຼານເດີ. ເດີນທາງໄປຖ່າຍຄລິບສອງຄົນກັບພໍ່ຕາແອະນີ້ ເດີນທາງຕະຫຼອດປອດໄພໄດ໋. ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນສູ່ການເດີນທາງສູ່ຊົນນະບົດ ເມືອງເຊໂປນ ແຂວງສະຫວັນນະເຂດ. ຕອນນີ້ເຮົາກຳລັງເດີນທາງໄປຕາມສາຍທາງໄປຕາແສງລາໂກນະ ໄປສະແລນ ເສັ້ນທາງດຽວກັນນີ້ແຫຼະ. ບ້ານເຈືອບໍ່? ອໍ ຈູ້ໜຶ້ມນະ. ອໍ ລີງໄປຕາມທາງເລີຍ. ເລິກອະ ເຈືອເມື່ອຍແຍະໜ່ອຍເນາະ ເຈືອຈົງ ເຈືອຈົງລະຄືງົວຫຼາຍໆເຈົ້າ ເຈົ້າມາລ້ຽງນຳກັນ. ລ້ຽງງົວບໍ່? ບ້ານເລີໂຕ? ບ້ານພະລອງ. ບ້ານໂຕພຸ້ນບໍ່? ທາງຫຼັງພຸ້ນ. ລ້ຽງໄປຮອດໃສນີ້? ລ້ຽງຕາມປ່ານີ້ເນາະ. ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວກໍມາລ້ຽງຕໍ່. ອໍ ໄດ້ອາຫານຫຍັງກິນ? ລະແວໂຕຈາ ປາ ປານີ້ເສຍບໍ່? ໂອ້ ລ້ຽງງົວສອງອ້າຍນ້ອງເນາະ ຄັກເນາະ ພຸ້ນ. ນີ້ຄູ່ເດີນທາງເຮົາມື້ນີ້. ສະບາຍດີ ພໍ່ຕາແອະ ພັກເວະພັກການແລ້ວໄປທ່ຽວຊົນນະບົດນຳດຽວ. ທ່ຽວນຳ ບ່າວລຳເງິນວິຖີຊາວບ້ານ ແລ້ວກັບເມືອເມືອງພະລານໄຊແລ້ວ. ໄດ້ຄູ່ເດີນທາງໃໝ່ມື້ນີ້. ໂອ້ ບັນດານ້ອງນ້ອຍ ລູກໆຫຼານໆນີ້ ຢູ່ກັບງົວກັບຄວາຍໄດ້ຍາມນີ້. ເຖິງວ່າຊິເປັນລະດູໜ້າແລ້ງໜ້າໜາວກໍຕາມ ເຂົາເຈົ້າຍັງບໍ່ໄດ້ລົດລະໃນການລ້ຽງງົວ ຍັງລ້ຽງໄປຊີ້ລະ ເພາະວ່າລະດູການຍາມແລ້ງນີ້ ເຂົາເຈົ້າກໍປູກມັນຕົ້ນ ກໍເລີຍໄດ້ລ້ຽງງົວເບິດປີລະ. ໂອ້ໂຫ ເອົາ ອັນນີ້ຄືສີສັນການເດີນທາງ. ເຂດນີ້ຈະເປັນເຂດບ້ານພະລ່ອງກັບບ້ານສະດຶງນະ ແຕ່ວ່າງົວນີ້ຈະເປັນງົວຂອງຊາວບ້ານສະດຶງ ເມືອງເຊໂປນ ແຂວງສະຫວັນນະເຂດນະ. ບ້ານເຕືອບໍ່? ອໍ ບ້ານເຕືອຄືລ້ຽງງົວເນາະ. ຊິນະບໍ່ບ້ານເຕືອນີ້? ຈັກຄົນ? ບ້ານ ສາມຄົນ. ໂອ້ ຊິເຫຼືອຜູ້ໜຶ່ງເດ້ ຢູ່ພຸ້ນ. ເອົາ ແຄມຫ້ວຍນີ້ມີຜັກກູດ ຜັກນາງເລີດທຸກຄົນນີ້. ໂອ້ຍ ມ່ວນໄປກັບການລ້ຽງສັດຈັ່ງຊີ້ແຫຼະ. ຟັງສຽງມົກກະໂລງງົວນີ້ກໍໂອເຄແລ້ວ ໂປ່ງເລງ ໂປ່ງເລງແຫຼະ. ສາມຄົນ ສາມແມ່ນ້ອງໄປລ້ຽງງົວ. ຜູ້ໜຶ່ງຢູ່ຟາກຫ້ວຍພຸ້ນ. ຕອນໜ້າໄປນີ້ກໍຈະເປັນບ້ານສະດຶງ. ຕອນນີ້ຊຸມເຮົາກຳລັງເດີນທາງມາຮອດຂອບເຂດບ້ານອໍຫໍ ທຸກຄົນເອີຍ. ເດີນທາງໄປເລື້ອຍໆນະ. ອໍ ມາຮອດນີ້ນີ້ ເຈີຊາວບ້ານກຳລັງຂາຍມັນເດ້ມື້ນີ້ ຂາຍມັນຕົ້ນ ຂາຍມັນສັບຝຣັ່ງ. ໂອ້ ລົດບັກເຍີເລີຍ. ຂາຍມັນແລ້ວເນາະ ບາດນີ້ເນາະ. ສະບາຍດີ ສະບາຍດີ ສະບາຍດີ. ໂອ້ ກຳລັງຂາຍມັນ. ເຮືອນເຂົາເຈົ້ານີ້ແໜ້ນໜາຖາວອນເດີ ເວລາລົມພັດມານີ້ມີໄດ້ຕິງນະ. ເນື່ອງຈາກວ່າເຂົາເຈົ້າມີໄມ້ຄ້ຳ ຄ້ຳເບິດທັງສາມສີ່ດ້ານ ສະນັ້ນມັນຕ້ານລົມໄດ້ດີ. ຕາມແຄມນ້ຳ ອັນນີ້ເຂົາເອີ້ນວ່ານ້ຳຫ້ວຍ ຫ້ວຍພຣອງ. ຫ້ວຍພຣອງນີ້ມັນຈະໄຫຼຕົກເຊີພຸ້ນລະ ຢູ່ເຂດບ້ານດົງສະຫວັນນະ ມັນຈະໄຫຼຄົດໂຄ້ງໂງ່ເງ່. ສະນັ້ນ ໃນຊ່ວງໜ້າຝົນນີ້ ເຮົາຈະໄດ້ຫ້າມນ້ຳໂຕນີ້ຫຼາຍຄັ້ງນະ ເພື່ອຊິຮອດເຂດສະແລນ ເຂດລະໂກ. ໄປພຸ້ນ ຂາຍມັນຕົ້ນມື້ນີ້ ຕາໂຣເອີຍນີ້ເນາະ. ຕາໂຣກໍຄືເຮັດສວນຜັກ. ເຮ້ ທຸກຄົນເອີຍ ຫຼົກມາແລ້ວກໍໄດ້ເສື້ອກະສອບແບບນີ້ນະ. ເອົາແຮງກັນ ຄັນວ່າແຮງງານໜ້ອຍນີ້ ຂາຍບໍ່ໄດ້ເດ້ນີ້. ເອົາເຕັມກະສອບ ກະສອບນີ້ ກະສອບລະ 20 ປາຍ 30 ໂລ. ເອົາອອກພຸ້ນບໍ່? ໂອ້ ຢ່າວ່າກັບຫວຽດນາມ ບໍ່ແມ່ນເນາະ. 70 ປາຍໂລເນາະ ສອງສອບ. ຮະ ຢ່າພາເອົາຫຶ່ນໄດ໋ ຊ່ອຍກັນເນາະ ໝົດບ້ານ. ຫົນມາແຕ່ສວນແລ້ວມາປະໄວ້ນີ້. ອ້າວ ອ້າຍເອີຍນ້ອງມາຊ່ອຍກັນ. ໃບໄມ້ຮາຍ ໃບໄມ້ຮາຍກັນ 72 ໂລ. ໃຄແຕ່ວ່າມີແຕ່ຜູ້ຊາຍຫັນໆ ແຮງໆ. ເອົາ ງານໜັກໆ ນີ້ຈະເປັນງານອ້າຍນ້ອງຊາຍເຮົາ ແຕ່ວ່າງານຕັກນ້ຳຕຳເຂົ້າຈະເປັນວຽກຂອງແມ່ຍິງ. ເອົາ ຖ້າຜູ້ອື່ນມີແຮງງານນີ້ ຈະມີຄວາມລຳບາກໃນການຂາຍ. ມັນຕ້ອງໄດ້ຫາແຮງຊ່ອຍກັນ. ຫວຽດນາມເນາະ. ໂອ້ ເອົາ ຂາຍເຮົາລ້ານມັນຢູ່ພຸ້ນລະ. ປັດຈຸບັນຄົນດັງ ປັດຈຸບັນ. ສອງກະສອບ 70 ປາຍແລ້ວເນາະ. ເຮີ້ຍ ປັດເຈັດທີເລີຍ. ຮະ ເຊົ້າ ບາຍເຊົ້າ. ໂອ້ 100 ປາຍ 100 ປາຍກິໂລ ສາມສອບ. ມາແລະໝູ່ກັນແກ ມາແລະໝູ່ກັນ. ໝູ່ບ່າວ ບ່າວຄືນໜຶ່ງເປົາ ມາລິນ. ອໍ ໂລເທົ່າໃດເຂົາຂາຍກັນ? ໂລລະພັນ. ໂລລະ 1000 ກີບ. ໂອ້ ຂາຍດິບໂລລະ 1000 ກີບ. ອັນນີ້ຄືການຄ້າຂາຍ. ໂລ 1700 ກໍພໍແລ້ວເນາະ. 1700 1800. 10 ຕອນກໍ 17 ລ້ານເນາະ. ຢ່າງຂີ້ຫຼ້າຍກໍ 1500 ຍັງໄຄຢູ່. ອັນນີ້ໂລລະ 1000 ກີບ. ຖືວ່າລາຄາມັນປີນີ້ລົງຫຼາຍ. ລົງ. ຊາວບ້ານກະ ຜູ້ບາງຄົນກະຈ້າງເອົາລົດໄຖໄປ ຈ້າງລົດໄຖໄປໄຖເນື້ອທີ່ດິນ ຕິດໜີ້ກັນອຶກກະທຶກນຶກນ້ອງ. ມີທຳມະດາເດ້ ລົງທຶນທຳການຜະລິດ ລົງທຶນດຸດ ເອົາລົດແທັກເຕີໄປໄຖ ແຕ່ກໍລາຄາມັນຕົ້ນມັນລົງທຸກຄົນ ເຮັດໃຫ້ການຄ້າຂາຍມັນກໍຫຼຸບທຶນໄປນຳ. ພີ່ນ້ອງຊາວໄທເອີ້ນມັນສັບຝຣັ່ງ. ງານແບບນີ້ນະ ມອບຜູ້ຊາຍ ຕັກນ້ຳຕຳເຂົ້າລົງມາແຊມເນາະ. ແມ່ນ. ເຮັດ ຄົນຫັນຄົນແຮງ ເອົາເຮັດ. ໃສ່ລະຕັກນ້ຳ. ໃສ່ລະຕຳບໍ່ເຂົ້າ. ຕຳກະຕຳບໍ່ຫຼາຍ ບໍ່ແພ້ຜູ້ຍິງ. ໂຫ ບໍ່ໃຫຍ່ປານໃດເນາະ ອີງຕາມເນື້ອທີ່ດິນ. ໂອ້ ອ້າຍໂຕມາແລ້ວບໍ່? ຍັງ. ລາວໄປໃສເລີຍດຽວນີ້? ຮະ? ໄປໄລ່ອັນເອີດ. ເອົາໄປປານນີ້ ເອົາປານໃດມາໄປເລີຍພຸ້ນ. ອໍ ໄປນຳເມບໍ່? ອໍ ເອົາ ອ້າຍເພິ່ນຊື່ພໍ່ເລີຍ ໄປແລ້ວ ໄປເປັນພໍ່ຫ້າງເລີຍ ໄປຫາເລາະຫຼິ້ນເລີຍເນາະ. ເອົາ ຈັ່ງຊີ້ແຫຼະທຸກຄົນເອີຍ ຖ້າວ່າເຮົາປູກມັນຕົ້ນ ກໍຄືທຸກຄົນໄດ້ເຫັນນະ ຖ້າວ່າຄອບຄົວເລີມີແຮງງານປະມານສອງຜົວເມ ລູກນ້ອຍເດ້ ເຮົາກໍມີຄວາມສາມາດທີ່ຈະປູກມັນຕົ້ນໄດ້ ເນື່ອງຈາກວ່າປູກໄດ້ ເວລາເສຍຫຍ້າໄດ້ ແຕ່ວ່າບັດຂາຍ ບັດຂາຍນີ້ ເຮົາໄດ້ຂາຍດິບ ຂາຍດິບເຮົາຕ້ອງໄດ້ໃຊ້ແຮງງານ ໄດ້ໃຊ້ກຳລັງທຸກຄົນ ກໍມີຄວາມຈຳເປັນຫຼາຍຢ່າງ. ຖ້າວ່າເຮົາຕາກແຫ້ງ ເຂດນີ້ມັນຝົນຕົກດຸ ມັນຕົ້ນໜຶ່ງກໍຈະມີແຫ້ງ ມັນກໍຈະເນົ່າຈະເປື່ອຍນະ. ສະນັ້ນ ປູກມັນຕົ້ນກໍມີຄວາມຈຳເປັນ ແລ້ວກໍລຳບາກເພື່ອຊິໄດ້ຂາຍ. ປີນີ້ກິໂລລະ 1000 ກີບທຸກຄົນນະ ບາງປີກໍມີຮອດ 500 800 ກໍມີນະ. ອັນນີ້ຄືສິນຄ້າ ເຄື່ອງປູກຂອງຝັງເຮົາ ໂດຍສະເພາະຄືມັນຕົ້ນນີ້ແຫຼະທຸກຄົນນະ. ເຮົາເດີນທາງມື້ນີ້ອອກມາແຕ່ເມືອງພີນນະ ມາກັບພໍ່ຕາແອະ ມາຮອດບ້ານອາຫໍນີ້ ໂອ້ໂຫ ເວລາຕອນນີ້ 13 ນາລິກາ ມີທັນໄດ້ກິນເຂົ້າງ່າຍທຸກຄົນເດີ. ພວກເຮົາຊິໄດ້ພັກຜ່ອນກິນເຂົ້າງ່າຍກ່ອນນະ ແລ້ວເຮົາຈຶ່ງເດີນທາງຕໍ່. ນີ້ອັນກິນເຮົາ ອັນນີ້ເນຍ ຊື້ມານຳແມ່ຄ້າຕະຫຼາດເມືອງເຊໂປນ ໄດ້ ຈັ່ງຊີ້ລະ ເດີນທາງອອກໄປຊົນນະບົດແຕ່ລະເທື່ອ ມີຊີ້ນແຫ້ງ ນີ້ ອັນກິນໄດ້ ກຸ້ມຕົວເອງໄດ້ ໄປຮອດພຸ້ນມີບ່ອນຊື້ໄດ້. ນີ້ ອັນນີ້ກໍແມ່ນທັງໝົດລະ ອາຫານແຫ້ງທັງໝົດລະນີ້ ປາສົ້ມ ປາສົ້ມ ພາສາບຣູເຂົາເອີ້ນເຊຍຍະ. ອັນນີ້ເຂົ້ານີ້ ເອົ້າ ພໍ່ຕາແອະ ຈັບ ເຂົ້າໜຽວ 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 ເຂົາບໍ່ມີມາລະຍາດ. ອັນນີ້ໂຄ້ຊີ້ນໝູ ອັນແມ່ຕຸກຕິກເອົາມາເຮີນີ້ ກຽມເຮີຢູ່ເຮືອນ ແຊບ ມີແຕ່ແນວແຊບໆ ແຊບເບິດແລ້ວຕອນນີ້ ກຳລັງຫິວເຂົ້າ ໂອ້ຍ ແຊບ ກິນກັບໂຕນີ້ ໄປ ພໍ ເຮົາໄປລຸຍກັນບາດນີ້. ຜູ້ໃດບ່ອນທີ່ເຮົາກິນນີ້ ກິນບ່ອນຄັກໆກໍໄດ້ທຸກຄົນເດ້ ເປັນເລື່ອງເຮົາຈະໄປກິນບ່ອນຄັກ ນີ້ໆໆ ກິນຢູ່ນີ້ເລີຍກໍໄດ້ນີ້. ໂອ້ ໂງ່ນຫີນຢູ່ລຸ່ມ ກິນເຂົ້າຟັງສຽງນ້ຳໄຫຼມື້ນີ້. ແມ່ນ້ຳໂຕນີ້ກໍເປັນແມ່ນ້ຳທີ່ໃສງາມຕະຫຼອດເລີຍນີ້ ມັນໄຫຼຫືມພຸ້ນໄດ໋ນີ້ ຮອດບ້ານຕານາງພຸ້ນໄດ໋ນີ້ ບ້ານຕານາງ ບ້ານລະເຕື້ອງ ແມ່ນ້ຳສາຍນີ້ ຊາວບ້ານກໍມາຫາຊ້ອນປູຊ້ອນປາຈັ່ງຊີ້ຢູ່ນີ້ແຫຼະ. ນີ້ ພາພໍ່ຕາແອະກິນເຂົ້າກ່ອນ. ນ້ຳນີ້ກໍມານັ່ງກິນເຂົ້າຟັງສຽງນ້ຳໄຫຼກ່ອນມື້ນີ້. ຢູ່ນີ້ຊາວບ້ານຄືຊິຫາປູຫາປາແຖວນີ້ແຫຼະ. ໂອ້ ຈັ່ງຊີ້ແຫຼະການມາທ່ຽວຊົນນະບົດນະ ກິນນີ້ແຫຼະ ກິນເຂົ້າຟັງສຽງນ້ຳໄຫຼ. ນ້ຳນີ້ເຢັນຕະຫຼອດເລີຍ ນ້ຳນີ້ ນ້ຳໃສ ນ້ຳເຢັນ. ໂອ້ ເຂົ້າເອົາມາແຕ່ເຮືອນ ມາແຕ່ເມືອງພີນນັ້ນນີ້. ອັນນີ້ຈະເປັນໂຄ້ໝູນະນີ້. ກ່ອນເຮົາຊິກິນກະເຈົ້າຖິ່ນເຈົ້າຖານກິນກ່ອນ. ເດີ ເຈົ້າຖິ່ນເຈົ້າຖານ ນາງນ້ອຍທໍລະນີ ກິນເຂົ້ານຳລູກນຳຫຼານເດີ. ເດີນທາງໄປຖ່າຍຄລິບສອງຄົນກັບພໍ່ຕາແອະນີ້ ເດີນທາງຕະຫຼອດປອດໄພໄດ໋. ເຂົ້ານຳກັນ. ອາຫານພໍ່ຕາແອະນີ້ ນີ້ ອັນນີ້ເຂົາເອີ້ນວ່າ ຜັກຂະຫຍາປ່າ ແມ່ນບໍ່? ຜັກສົ້ມປ່ອຍໄທນະ ຜັກສົ້ມປ່ອຍໄທ. ຜັກສົ້ມປ່ອຍໄທ ກິນກັບນ້ຳປານະ ເພາະມັນມີນ້ຳໜຶ່ງ. ຄັກ ແນວຄົນຫິວ. ເບິ່ງ ກິນເບິ່ງ ສົ້ມຜັກແມ່ຄ້າເຊໂປນກ່ອນ. ຄັນວ່າແຊບລະມື້ໜ້າໄປຊື້ອີກ ຖ້າມັນບໍ່ແຊບລະລາບເລີຍນະ. ນ້ຳປາເດ້ແຖວນີ້ເນາະ. ນີ້ໄດ້ເຮົາເດີນທາງໄປຖ່າຍຄລິບອະ. ກິນເຂົ້າຕາມທາງ ກິນຕາມຖະໜົນຫົນທາງນີ້ນະ ຕາມແຄມຫ້ວຍນີ້ລະ. ແຖວນີ້ມັນມີຮ້ານອາຫານ ເຮົາຕ້ອງໄດ້ກຽມເຂົ້າ ກຽມອາຫານໄປນຳ ກຽມນ້ຳດື່ມໄປນຳ. ດຽວເຮົາໄປຮອດໝູ່ບ້ານຊົນນະບົດນີ້ ນີ້ມີບ່ອນຂາຍອາຫານໄດ໋. ເຮົາຈະໄດ້ຖືອາຫານແຫ້ງໄປ. ຖ້າວ່າເປັນພີ່ນ້ອງຊາວໄທ ໄປໄດ້ບໍ່? ໄປໄດ້ ແຕ່ຕ້ອງໄດ້ກັບໄປນອນບ້ານພັກ ຫຼືນອນຢູ່ໂຮງແຮມທຸກຄົນ ເພາະວ່າລະບຽບຢູ່ບ້ານເຮົານະ ມັນ ຖ້າວ່າຈະນອນບ້ານຂອງຊາວບ້ານນອນໄດ້ ແຕ່ຕ້ອງໄດ້ໄປແຈ້ງເຈົ້າໜ້າທີ່ກ່ອນ ໂດຍສະເພາະຄື ປກສ ບ້ານ ປກສ ຄຸ້ມບ້ານ ປະມານນີ້ ຫຼືພໍ່ບ້ານນະ. ເຂົາກໍບໍ່ໄດ້ເຮັດເພິ່ນດອກ ແຈ້ງໃຫ້ເຂົາເຈົ້າຮູ້ຈັກຊື່ໆນະ. ຫິວເຂົ້າບໍ່? ແຊບເລີຍ ແຊບເສີຍ ຢ່າເຮັດ. ໃຜຢາກກິນເຂົ້າມາໂລດພີ່ນ້ອງ ເຂດຊົນນະບົດນີ້ແຊບຂະໜາດ. ກິນເຂົ້າບ່າຍໂມງ ກິນເຂົ້າງ່າຍ 13 ໂມງ ເຫັນຫຼາຍມັນ ກິນຮອດແມ່ແຕະແອະຈ້ອຍໆ. ເຮົາກິນເຂົ້າອີ່ມນີ້ ເຮົາຊິເດີນທາງໄປຮອດເຂດຊາຍແດນ ໜ້າຈະຄ່ຳນະມື້ນີ້.